ຍຳສາມດາວນັບວ່າເປັນອີກໜຶ່ງເມນູທີ່ໄດ້ຮັບຄວາມນິຍົມຈາກລູກຄ້າ. ໃນປັດຈຸບັນ, ບໍ່ວ່າຈະເປັນການສັ່ງໄປຮັບປະທານແບບຄອບຄົວ, ໝູ່ເພື່ອນ, ຫ້ອງການສຳນັກງານ ແລະ ອອກບູດງານລ້ຽງ, ງານສັງສັນຕ່າງໆ, ເຊິ່ງເປັນເມນູພາຍໃຕ້ຍີ່ຫໍ້ສາມດາວ, ເປັນອາຫານພື້ນບ້ານທີ່ມາຈາກສີມືຂອງຄົນລາວ ແລະ ນຳໃຊ້ວັດຖຸດິບພາຍໃນປະເທດ. ເຊິ່ງແມ່ພອນ ເຈົ້າຂອງສູດເມນູອາຫານຍຳແຊບສາມດາວ ໄດ້ໃຫ້ຂໍ້ມູນກັບທີມຂ່າວຂອງພວກເຮົາວ່າ ຄວາມເປັນມາຂອງການເລີ່ມຕົ້ນເຮັດຍຳຫູໝູ ແລະ ຍຳທະເລແຊບສາມດາວນີ້ ແມ່ນມາຈາກທາງແບຣນ ຫຼື ຍີ່ຫໍ້ສາມດາວ, ແຕ່ກ່ອນມີພຽງແຕ່ນົມສົ້ມ ແລະ ກະແລັມສາມດາວ ທີ່ເປັນໜຶ່ງໃນສິນຄ້າໂອດອບຂອງເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ແຕ່ປັດຈຸບັນທາງແບຣນໄດ້ເພີ່ມສິນຄ້າເຂົ້າມາໃໝ່ ເພື່ອເປັນອີກໜຶ່ງທາງເລືອກຂອງລູກຄ້າ ກໍຄືຍຳຫູໝູ ແລະ ຍຳທະເລລວມ, ເຊິ່ງເຮັດຈຳໜ່າຍມາແລ້ວເປັນເວລາ 1 ປີ. ເຫັນໄດ້ວ່າມີຜົນຕອບຮັບເປັນຢ່າງດີ, ໂດຍສະເພາະເລື່ອງຂອງລົດຊາດຂອງນ້ຳຍຳ ທີ່ເປັນເອກະລັກຂອງທາງແບຣນ ທີ່ເຈົ້າຂອງຄິດຄົ້ນຂຶ້ນມາເອງ ແລະ ວັດຖຸດິບກໍຍັງໃຊ້ເປັນຜັກປອດສານພິດ ທີ່ເປັນພູມປັນຍາຂອງຊາວບ້ານ ປູກຢູ່ຕາມເມືອງຫາດຊາຍຟອງ ມາເປັນສ່ວນປະສົມໃນຍຳ, ມີລົດຊາດທີ່ເປັນເອກະລັກສະເພາະ. ເຊິ່ງປັດຈຸບັນທັງຍຳຫູໝູ ແລະ ຍຳທະເລ ແມ່ນມີຈຳໜ່າຍຢູ່ສອງຂະໜາດ ທີ່ເຮັດສົ່ງລູກຄ້າຕາມອໍເດີ ກໍຄືຊຸດກ່ອງເຄິ່ງກິໂລ ແລະ ຊຸດກ່ອງ 1 ກິໂລ. ລາຄາຍຳຫູໝູເລີ່ມຕົ້ນຢູ່ທີ່ 100,000 ກີບ ແລະ ລາຄາຍຳທະເລເລີ່ມຕົ້ນ 200,000 ກີບຂຶ້ນໄປ. ປັດຈຸບັນເນື່ອງຈາກມີລູກຄ້າອໍເດີເຂົ້າ ແລະ ອອກງານນອກຫຼາຍ, ເຮັດໃຫ້ການກະກຽມ ຫຼື ປຸງແຕ່ງອາຫານແມ່ນຕ້ອງໃຊ້ເວລາດົນ, ເພາະວ່າຍັງໃຊ້ແຮງງານພາຍໃນຄອບຄົວເປັນສ່ວນໃຫຍ່. ໃນອະນາຄົດຈຶ່ງມີແຜນຈະຫັນປ່ຽນມາໃຊ້ເປັນເຄື່ອງກົນຈັກ ເພື່ອໃຫ້ມີຄວາມສະດວກສະບາຍ, ວ່ອງໄວຂຶ້ນ ແລະ ໃຫ້ທ່ວງທັນກັບການຕອບສະໜອງລູກຄ້າໄດ້ຢ່າງພຽງພໍ. ຖ້າຫາກທ່ານໃດສົນໃຈຢາກຊິມອາຫານ ຫຼື ຢາກຈະສະໜັບສະໜູນສົ່ງເສີມຜະລິດຕະພັນສີມືຂອງຄົນລາວ ທີ່ຜະລິດພາຍໃນ ແລະ ຈຳໜ່າຍໃຫ້ຄົນພາຍໃນໄດ້ຮັບປະທານ, ແມ່ນສາມາດສັ່ງໄດ້ທີ່ເຟສບຸກແຟນເພຈຂອງຮ້ານເພິ່ນ ໃນຊື່ພາສາລາວ ຍຳແຊບສາມດາວ, ນົມສົ້ມສາມດາວ. ຍາທ່ານ ໄຊພອນ ໂສຕິທຳໂມ ເຈົ້າອະທິການວັດສັນຕິທຳມາລາມ ບ້ານດອນຕິ້ວ ໄດ້ກ່າວວ່າ ກະຖິນສາມັກຄີເປັນບຸນປະຈຳປີຂອງພຸດທະຊົນ ທີ່ໄດ້ຊາວພຸດມາຮ່ວມກັນສ້າງກຸສົນ ແລະ ຮ່ວມມືພັດທະນາວັດວາອາຮາມໃຫ້ສົມບູນຍິ່ງຂຶ້ນ. ເຊິ່ງງານບຸນກະຖິນສາມັກຄີໃນຄັ້ງນີ້ຈັດຂຶ້ນໃນວັນທີ 24 ແລະ 25 ຕຸລາ 2025 ໂດຍມື້ທີ 24 ເປັນມື້ຕັ້ງກອງກະຖິນ ແລະ ມື້ທີ 25 ເປັນມື້ຕັກບາດ ແລະ ຖວາຍກອງກະຖິນສາມັກຄີ. ດັ່ງນັ້ນຈຶ່ງເຊີນຊວນຊາວພຸດທຸກທ່ານມາຮ່ວມທຳບຸນດ້ວຍກັນ, ບໍ່ວ່າຈະດ້ວຍກຳລັງແຮງ ຫຼື ກຳລັງທາງທຶນ, ທຸກຢ່າງລ້ວນເປັນກຸສົນໃຫຍ່. ຈຸດປະສົງຫຼັກຂອງການຈັດງານບຸນໃນຄັ້ງນີ້ ແມ່ນເພື່ອລະດົມທຶນສ້າງທາງຄອນກຣີດອ້ອມວັດ ໃຫ້ສະດວກແກ່ການເຂົ້າອອກຂອງພໍ່ແມ່ປະຊາຊົນພາຍໃນບ້ານ ແລະ ຜູ້ທີ່ໃຊ້ເສັ້ນທາງນີ້, ພ້ອມທັງເປັນການສືບຕໍ່ປະເພນີອັນດີງາມຂອງພຸດທະສາສະໜາ ໃຫ້ຢູ່ຄູ່ຊາວລາວສືບໄປ. ຂໍຈະເລີນສຸກຈະເລີນພອນ ຍາດໂຍມສາທຸຊົນທັງຫຼາຍ. ມື້ນີ້ເນາະ ອາຈານໄດ້ມີໂອກາດໄດ້ຊິມາເວົ້າເລື່ອງບຸນກະຖິນເນາະ ໃຫ້ຍາດໂຍມໄດ້ຟັງ. ເວົ້າເຖິງຄວາມເປັນໄປເປັນມາຂອງບຸນກະຖິນນີ້ເນາະ ເປັນບຸນທາງພະພຸດທະສາສະໜາ ຍາດໂຍມເດີ ເປັນພຸດທານຸຍາດ ຄືໄດ້ຮັບອະນຸຍາດຈາກອົງສົມເດັດພະຜູ້ມີພະພາກເຈົ້າ ເປັນມະຫາທານທີ່ຍິ່ງໃຫຍ່ ຫາບຸນອື່ນປຽບບໍ່ໄດ້. ຄັນກ່າວເຖິງບຸນກະຖິນນີ້ ອາຈານຂໍກ່າວຈັກສີ່ຂໍ້ເນາະ ໃຫ້ຍາດໂຍມໄດ້ຟັງໜ້ອຍໜຶ່ງ. ຄືບຸນກະຖິນນີ້ເປັນບຸນທີ່ຈຳກັດເວລາ ຄືປີໜຶ່ງແມ່ນໄດ້ເຮັດໄດ້ເທື່ອໜຶ່ງວ່າຊັ້ນຊະເນາະ. ເປັນເຮັດໄດ້ເທື່ອໜຶ່ງ ຄືຕັ້ງແຕ່ເດືອນ 11 ແຮມ 1 ຄ່ຳ ໄປຮອດເດືອນ 12 ແຮມ ອອກໃໝ່ 15 ຄ່ຳເນາະ ຖືວ່າເປັນມື້ສຸດທ້າຍ. ສະນັ້ນປີໜຶ່ງໄດ້ເຮັດບຸນກະຖິນເທື່ອໜຶ່ງນີ້. ອັນທີສອງຄືຈຳກັດຄາວ ຄືການຮັບກະຖິນຂອງແຕ່ລະວັດເນາະ ຖືວ່າປີໜຶ່ງໄດ້ຮັບເທື່ອໜຶ່ງ ບໍ່ໄດ້ຮັບຫຼາຍດອກຊີ້ນະເນາະ. ເຫຼືອນັ້ນກໍບໍ່ເປັນກະຖິນ. ແລະ ທີສາມຄືຈຳກັດຜູ້ຮັບເນາະ ຄືຜູ້ຮັບນີ້ກໍຕ້ອງເປັນຜູ້ທີ່ວ່າໄດ້ຢູ່ໃນວັດ ຈຳພັນສາທົ່ວໄຕມາດໃນອາວາດ ຖ້ວນ 3 ເດືອນຈຶ່ງຈະຮັບໄດ້ເນາະ ແລະ ຈຳກັດຊະນິດເນາະ ຄືເປັນສັງຄະທານເນາະ. ບຸນກະຖິນເປັນສັງຄະທານ ບໍ່ໄດ້ທານສະເພາະເຈາະຈົງແກ່ຄູບາອາຈານ ຫຼື ພິກສຸຮູບໃດຮູບໜຶ່ງເນາະ. ນີ້ ສະນັ້ນເປັນມະຫາທານທີ່ຍິ່ງໃຫຍ່ ເອີ້ນວ່າເປັນສັງຄະທານ ຈຶ່ງມີພະລາອານິສົງ. ເພາະສະນັ້ນ ທາງວັດດອນຕິ້ວຂອງເຮົາເນາະ ຫຼືວ່າວັດສັນຕິທຳມາຣາມ ວັດດອນຕິ້ວ ບ້ານດອນຕິ້ວເຮົາ ກະຈະໄດ້ມີການຈັດກອງມະຫາກະຖິນສາມັກຄີຂຶ້ນໜຶ່ງປາງ ຄືຕັ້ງແຕ່ເລີ່ມວັນທີ 24 ເປັນມື້ຕັ້ງ ແລະ 25 ເປັນມື້ທອດຖວາຍ ພ້ອມທັງກອງຕົ້ນກາລະພຶກ ບໍລິວານກະຖິນ ມີທັງໝົດ 599 ຕົ້ນເນາະ ຕົ້ນລະແສນ ຫຼືຕາມແຕ່ສັດທາຂອງຍາດໂຍມທີ່ຈະມາຮ່ວມ. ສຳລັບງານໃນເທື່ອນີ້ເນາະ ວັນທີ 24 ເປັນມື້ຕັ້ງ ຫ້າງຫາກະກຽມ, ວັນທີ 25 ເປັນມື້ທອດຖວາຍ ແລະ ໃນວັນທີ 25 ນັ້ນຈະໄດ້ມີການແຫ່ກອງມະຫາກະຖິນ ແລະກະຕົ້ນບໍລິວານກະຖິນ ອ້ອມພັດທະສີມາ, ຫຼັງຈາກນັ້ນກໍຊິໄດ້ທອດຖວາຍ. ດັ່ງນັ້ນ ອາຈານຈຶ່ງຂໍໂອກາດເຊີນຊວນຍາດໂຍມສາທຸຊົນທັງຫຼາຍ ທັງໃກ້ ແລະ ໄກ ທັງພາຍໃນ ແລະ ຕ່າງປະເທດ ຂໍເຊີນໄດ້ມາຮ່ວມບຸນຮ່ວມກຸສົນເປັນເຈົ້າພາບເຈົ້າສັດທາ ເພື່ອສົມທົບທຶນທີ່ຈະສ້າງອັນທາງຄອນກຣີດອ້ອມວັດທີ່ຍັງບໍ່ທັນແລ້ວ. ສະນັ້ນ ຖ້າວ່າຍາດໂຍມຜູ້ໃດມີໂອກາດຍັງມາຮ່ວມ ກໍຮຽນເຊີນຈະເລີນພອນ ມາຮ່ວມເປັນເຈົ້າພາບສັດທານຳກັນ. ກໍຂໍອຳນວຍອວຍພອນໄຊອັນປະເສີດໃຫ້ແກ່ຍາດໂຍມທີ່ຈະມາຮ່ວມໃນມື້ນີ້ ຈົ່ງມີແຕ່ສຸຂະພາບໃຫ້ສົມບູນ ຈະເລີນງອກງາມໄພບູນໃນທຸກໆດ້ານ ບໍ່ວ່າຈະເປັນທາງດ້ານການງານ ການເງິນ ທຸກຢ່າງໃຫ້ປະສົບຜົນສຳເລັດທຸກສິ່ງທຸກປະການ ທຸກທ່ານທຸກຄົນດ້ວຍເທີ້ນ. ນອກຈາກການຖວາຍກອງກະຖິນ, ທາງວັດຍັງເຊີນຊວນຜູ້ມີຈິດສັດທາຮ່ວມແຜ່ຕົ້ນກາລະພຶກ ແລະ ຈັດຕັ້ງໂຮງທານ ມອບນ້ຳໃຈ, ນ້ຳສົ້ມ, ນ້ຳຫວານ ຕາມກຳລັງສັດທາ ເພື່ອຮ່ວມທຳບຸນກຸສົນໃນງານ ແລະ ໃນໂອກາດດຽວກັນ ຍາທ່ານຍັງໄດ້ກ່າວອວຍພອນ ພ້ອມຂໍຜົນບຸນໃນຄັ້ງນີ້ ໃຫ້ອອກຕົນຍາດໂຍມມີຄວາມສຸກ, ຄວາມຈະເລີນຮຸ່ງເຮືອງ ແລະ ປະສົບແຕ່ຄວາມດີງາມຕະຫຼອດໄປ ຂອງຊາດ. ທ່ານ ຄຳສະຫວັນ ໂຄດໄຊ ປະທານຄະນະກຳມະການປົກຄອງເມືອງໄຊເສດຖາ ໄດ້ກ່າວໃນພິທີຖະແຫຼງຂ່າວງານບຸນນະມັດສະການພະທາດຫຼວງວຽງຈັນ ແລະ ງານວາງສະແດງຂາຍສິນຄ້າປະຈຳປີ 2025 ວ່າ ເມືອງໄຊເສດຖາເປັນໃຈກາງທີ່ສຳຄັນທາງດ້ານການເມືອງ, ການປ້ອງກັນຊາດ, ປ້ອງກັນຄວາມສະຫງົບທາງດ້ານວັດທະນະທຳສັງຄົມ, ທັງເປັນທີ່ຕັ້ງສຳຄັນຂອງສຳນັກງານອົງການຕ່າງໆ, ເປັນເມືອງທີ່ມີອາລິຍະທຳທີ່ເກົ່າແກ່, ເປັນທີ່ຕັ້ງຂອງພະທາດຫຼວງ, ເຊິ່ງເປັນມິ່ງຂວັນທາງປະຫວັດສາດຂອງຊາວລາວທັງຊາດ ແລະ ເປັນປູຊະນີຍະສະຖານອັນສຸດແສນລ້ຳຄ່າຄູ່ບ້ານຄູ່ເມືອງ, ເຊິ່ງງານບຸນນະມັດສະການພະທາດຫຼວງວຽງຈັນປີນີ້ ກໍເປັນປີທີ່ມີຄວາມໝາຍຄວາມສຳຄັນຍິ່ງ, ຕິດພັນກັບ 3 ວັນປະຫວັດສາດຂອງພັກຂອງຊາດ ແລະ ອີກບໍ່ພໍເທົ່າໃດ ພວກເຮົາກໍຈະໄດ້ຮ່ວມກັນເປັນເຈົ້າພາບງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ແລະ ຈະໄດ້ພ້ອມກັນສະເຫຼີມສະຫຼອງວັນຊາດຄົບຮອບ 50 ປີ. ດັ່ງນັ້ນ, ຕໍ່ກັບການຈັດງານບຸນນະມັດສະການພະທາດຫຼວງໃນປີນີ້, ຈຶ່ງຮຽກຮ້ອງມາຍັງທຸກພາກສ່ວນ, ໂດຍສະເພາະພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ ໃນຂອບເຂດທົ່ວປະເທດ, ຕະຫຼອດຮອດຊາວເມືອງໄຊເສດຖາ ແລະ ນັກທ່ອງທ່ຽວ, ຈົ່ງປະກອບສ່ວນເຮັດໃຫ້ບຸນປະສົບຜົນສຳເລັດຢ່າງດີ. ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ຮັບການມອບໝາຍຈາກການນຳຂັ້ນເທິງ ໃຫ້ຂ້າພະເຈົ້າໄດ້ຮ່ວມພິທີໃນຖະແຫຼງຂ່າວໃນມື້ນີ້. ຄືດັ່ງພວກເຮົາຮູ້ນຳກັນແລ້ວວ່າ ເມືອງໄຊເສດຖາເປັນເມືອງໃຈກາງທີ່ສຳຄັນທາງດ້ານການເມືອງ, ການປ້ອງກັນຊາດ, ປ້ອງກັນຄວາມສະຫງົບ, ທາງດ້ານວັດທະນະທຳສັງຄົມ, ທັງເປັນທີ່ຕັ້ງສຳຄັນທາງສຳນັກງານອົງການຕ່າງໆ ແລະ ກໍເປັນເມືອງທີ່ມີອາລິຍະທຳອັນເກົ່າແກ່ ກໍຄືມີພະທາດຫຼວງ ເຊິ່ງເປັນມິ່ງຂວັນທາງປະຫວັດສາດຂອງຊາດລາວ ແລະ ເປັນປູຊະນີຍະສະຖານອັນສຸດແສນລ້ຳຄ່າຄູ່ບ້ານຄູ່ເມືອງຕະຫຼອດມາ ແລະ ເປັນແຫຼ່ງທ່ອງທ່ຽວທາງດ້ານວັດທະນະທຳຂອງຊາດຂອງພວກເຮົາ. ສະນັ້ນ ງານບຸນນະມັດສະການພະທາດຫຼວງປະຈຳປີ 2025 ຫຼື ພ.ສ. 2568 ປີນີ້ແມ່ນມີຄວາມໝາຍສຳຄັນທີ່ສຸດ, ໂດຍສະເພາະກໍແມ່ນໄດ້ຕິດພັນກັບ 3 ວັນປະຫວັດສາດຂອງພັກຂອງຊາດ ແລະ ກໍອີກບໍ່ພໍເທົ່າໃດ ພວກເຮົາກໍຈະໄດ້ຮ່ວມເປັນເຈົ້າພາບງານມະຫະກຳ ກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນໄດ້ເປັນເຈົ້າພາບ ແລະ ຜ່ານມານີ້ພວກເຮົາກໍໄດ້ສະເຫຼີມສະຫຼອງວັນສ້າງຕັ້ງຂອງພັກ 70 ປີ ແລະ ພວກເຮົາກໍກະກຽມສະຖາປະນາ ສປປ ລາວ ຂອງພວກເຮົາ 50 ປີ ທີ່ຈະດຳເນີນໃນການຈັດຕັ້ງໃນມໍ່ໆນີ້. ຊັ້ນຕໍ່ກັບການຈັດຕັ້ງບຸນນະມັດສະການພະທາດຫຼວງໃນປີນີ້ ຈຶ່ງຮຽກຮ້ອງມາຍັງທຸກພາກສ່ວນ, ໂດຍສະເພາະກໍແມ່ນພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ ແລະ ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃນຂອບເຂດທົ່ວປະເທດ, ເວົ້າລວມ, ເວົ້າສະເພາະກໍແມ່ນຊາວເມືອງໄຊເສດຖາ ລວມທັງນັກທ່ອງທ່ຽວທີ່ເດີນທາງມາຈາກຕ່າງປະເທດຫັ້ນໄດ້ເຂົ້າຮ່ວມ. ຂ້າພະເຈົ້າຈຶ່ງຂໍຮຽກຮ້ອງຄືດັ່ງນີ້. ອັນໜຶ່ງ ຂໍໃຫ້ພວກເຮົາເປັນເຈົ້າການ, ເປັນເຈົ້າພາບ ເຂົ້າໃນຮ່ວມງານບຸນນະມັດສະການພະທາດຫຼວງປີນີ້, ກໍຖືວ່າເປັນບຸນປະເພນີຂອງຊາດທີ່ຕິດພັນກັບປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດ. ເວົ້າລວມເວົ້າສະເພາະກໍແມ່ນນະຄອນຫຼວງ ກໍຄືຊາວເມືອງໄຊເສດຖາ ທີ່ໄດ້ສືບທອດກັນມາແຕ່ດົນນານ. ອັນທີສອງ ກ່ຽວກັບຄວາມເປັນລະບຽບຮຽບຮ້ອຍ, ຄວາມສະອາດຈົບງາມ, ກໍຂໍຮຽກຮ້ອງໃຫ້ທຸກພາກສ່ວນທີ່ກ່ຽວຂ້ອງເປັນເຈົ້າການ ເອົາໃຈໃສ່ໃນວຽກງານດັ່ງກ່າວ ເປັນຕົ້ນ ການຈັດສັນການວາງສິນຄ້າໃນຂອບເຂດທີ່ຄະນະກຳມະການຂອງພວກເຮົາໄດ້ກຳນົດ ໃຫ້ສອດຄ່ອງກັບລະບຽບທີ່ໄດ້ກຳນົດໄວ້. ກ່ຽວກັບຄວາມເປັນລະບຽບຮຽບຮ້ອຍ, ຄວາມສະອາດ, ກໍຂໍໃຫ້ທຸກພາກສ່ວນເປັນເຈົ້າການ. ສາມ ສະເພາະວຽກງານຄວາມສະຫງົບ, ຄວາມປອດໄພ, ວຽກນີ້ເປັນວຽກທີ່ສຳຄັນຫຼາຍ. ສະນັ້ນ ສະເໜີໃຫ້ອົງການປົກຄອງ 48 ບ້ານ ທົ່ວເມືອງໄຊເສດຖາ, ລວມທັງບັນດາສຳນັກງານອົງການທີ່ມີທີ່ຕັ້ງຢູ່ເມືອງໄຊເສດຖາຫັ້ນ ຊ່ວຍໃນການເປັນເຈົ້າການໃນການຮັກສາຄວາມສະຫງົບ, ຄວາມປອດໄພ, ໂດຍສະເພາະກໍພວກເຮົາຈະໄດ້ປະສານສົມທົບກັບກຳລັງ ປກສ ທີ່ປະຈຳການຢູ່ໃນແຕ່ລະບ້ານ ແລະ ກໍສົມທົບກັບ ປກສ ຂັ້ນນະຄອນຫຼວງ. ອັນສຸດທ້າຍກໍຂໍຮຽກຮ້ອງ ຂໍໃຫ້ພໍ່ແມ່ປະຊາຊົນທັງພາຍໃນ ແລະ ຕ່າງປະເທດ, ນັກທ່ອງທ່ຽວ, ມວນຊົນທີ່ໄດ້ເຂົ້າຮ່ວມບຸນນະມັດສະການພະທາດຫຼວງ ຈົ່ງຊ່ວຍໃນການໂຄສະນາປະຊາສຳພັນ, ໂດຍສະເພາະກ່ຽວກັບການຮັກສາໄດ້ຮີດຄອງປະເພນີວັດທະນະທຳອັນດີງາມຂອງຊາດໃຫ້ກວ້າງຂວາງ ແລະ ເລິກເຊິ່ງຕື່ມ. ທ້າຍນີ້ຂໍອວຍພອນແດ່ການນຳພັກລັດ, ພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ, ສື່ນັກຂ່າວ ຈົ່ງປະສົບຜົນສຳເລັດໃນທຸກໜ້າທີ່ວຽກງານ, ມີພະລານາໄມສົມບູນ. ຂໍຂອບ ທ່ານ ແສງອະລຸນ ສຸລິຍະວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ ນະຄອນຫຼວງວຽງຈັນ ໄດ້ລາຍງານສະພາບການລ້ຽງງົວເປັນສິນຄ້າໃນນະຄອນຫຼວງວຽງຈັນ ຕໍ່ງານຕະຫຼາດນັດສົ່ງເສີມການລ້ຽງ ແລະ ປຸງແຕ່ງຜະລິດຕະພັນຊີ້ນງົວ ເຊິ່ງຈັດຂຶ້ນໃນເມື່ອບໍ່ດົນມານີ້ວ່າ, ປັດຈຸບັນການລ້ຽງງົວຢູ່ນະຄອນຫຼວງວຽງຈັນມີງົວທັງໝົດຈຳນວນ 144,500 ກວ່າໂຕ, ໃນນັ້ນລ້ຽງແບບຄອບຄົວມີ 134,000 ກວ່າໂຕ, ກວມເອົາ 93 ສ່ວນຮ້ອຍ ແລະ ການລ້ຽງແບບເປັນຟາມມີ 108 ຟາມ, ມີງົວທັງໝົດ 10,000 ກວ່າໂຕ ເທົ່າກັບ 7 ສ່ວນຮ້ອຍ. ເພື່ອເປັນການຊຸກຍູ້ລ້ຽງງົວເປັນສິນຄ້າ, ໄດ້ຍົກລະດັບງົວພັນພື້ນເມືອງໃຫ້ໄດ້ຮູບຮ່າງມາດຕະຖານການສົ່ງອອກ, ປັບປຸງພັນງົວກັບງົວສາຍພັນຕ່າງປະເທດ, ໂດຍນຳໃຊ້ເຕັກນິກປະສົມພັນທຽມ, ເຊິ່ງນັບແຕ່ປີ 2018 ເປັນຕົ້ນມາ, ສາມາດປັບປຸງພໍ່ແມ່ພັນໄດ້ທັງໝົດ 2,850 ກວ່າໂຕ. ການລ້ຽງງົວເປັນສິນຄ້າຢູ່ນະຄອນຫຼວງວຽງຈັນ ແມ່ນການຜັນຂະຫຍາຍຕາມເນື້ອໃນຈິດໃຈຂອງມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ ທີ່ນອນໃນແຜນງານຄ້ຳປະກັນສະບຽງອາຫານ ແລະ ແຜນງານຜະລິດເປັນສິນຄ້າຂອງນະຄອນຫຼວງວຽງຈັນ ກໍຄືກະຊວງກະສິກຳ ແລະ ສິ່ງແວດລ້ອມ ໃຫ້ບັນລຸຕາມແຜນ, ເຊິ່ງເຫັນໄດ້ເຖິງຄວາມເອົາໃຈໃສ່ຂອງທຸກພາກສ່ວນ, ເປັນຕົ້ນການຫັນຈາກການລ້ຽງງົວແບບຄອບຄົວ ມາເປັນລ້ຽງງົວແບບເປັນຟາມ, ໄດ້ມີການສ້າງຕັ້ງກຸ່ມ, ສ້າງຕັ້ງສະມາຄົມ ແລະ ກຳນົດຟາມຕົວແບບໃນການລ້ຽງງົວເປັນສິນຄ້າ. ນອກຈາກນີ້ ຍັງໄດ້ຮ່ວມມືກັບບັນດາໂຄງການຕ່າງໆ ໃນການພັດທະນາການລ້ຽງງົວ ເຊັ່ນ ການສະໜອງແນວພັນງົວ, ການຝຶກອົບຮົມເຕັກນິກວິຊາການ, ນັບແຕ່ການປູກຫຍ້າ, ການສ້າງສູດອາຫານ, ເຕັກນິກການປະສົມພັນທຽມ, ການສະໜອງອຸປະກອນຮັບໃຊ້, ການວາງແຜນມາດຕະຖານຟາມ, ການນຳໃຊ້ເຕັກໂນໂລຊີເຂົ້າໃນການລ້ຽງງົວ ແລະ ການກວດມາດຕະຖານດ້ານສຸຂານາໄມຊີ້ນ ເຊັ່ນ ໂຄງການຮ່ວມມືຜະລິດງົວພັນຊີ້ນນະຄອນໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ, ໂຄງການຮ່ວມມືລ້ຽງງົວ ລາວ-ຮົງກາລີ, ໂຄງການຮ່ວມມືປະເທດນິວຊີແລນ, ໂຄງການແກ້ໄຂຄວາມທຸກຍາກຂອງລັດຖະບານຈີນ ຕິດພັນກັບການລ້ຽງງົວເປັນສິນຄ້າ ເພື່ອເຮັດໃຫ້ເພີ່ມມູນຄ່າຜະລິດຕະພັນຊີ້ນງົວໃຫ້ເປັນຍີ່ຫໍ້ ຫຼື ເປັນແບຣນ. ພະແນກກະສິກຳ ແລະ ສິ່ງແວດລ້ອມ ຈຶ່ງໄດ້ຮ່ວມກັບພະແນກການທີ່ກ່ຽວຂ້ອງ ສ້າງເຄື່ອງໝາຍການຄ້າຊື່ວ່າຊີ້ນງົວນະຄອນຫຼວງວຽງຈັນ ແລະ ໄດ້ກຳນົດເອົາຟາມລ້ຽງງົວຂອງບໍລິສັດ ເອັກພີ ການຄ້າລາວ-ຈີນ ຕັ້ງຢູ່ບ້ານປາກກວ້າງ ເມືອງປາກງື່ມ ນະຄອນຫຼວງວຽງຈັນ ເປັນຟາມຕົວແບບໃນການທົດລອງນຳໃຊ້. ເຂົ້າຮ່ວມ. ທ່ານນາງ ມາໄລຄຳ ສຸນາພັນ ຮັກສາການປະທານສານປະຊາຊົນນະຄອນຫຼວງວຽງຈັນ ໄດ້ລາຍງານຜົນການຈັດຕັ້ງປະຕິບັດວຽກງານໃນໄລຍະ 9 ເດືອນຜ່ານມາ ແລະ ທິດທາງແຜນການທ້າຍປີ 2025 ສານປະຊາຊົນນະຄອນຫຼວງວຽງຈັນວ່າ ໃນໄລຍະຜ່ານມາໄດ້ເອົາໃຈໃສ່ນຳພາຊີ້ນຳຢ່າງໃກ້ຊິດ, ເຮັດໃຫ້ວຽກງານຄົ້ນຄວ້າ, ພິຈາລະນາ, ແກ້ໄຂຄະດີໄດ້ຮັບການແກ້ໄຂວ່ອງໄວ, ໂປ່ງໃສ, ທ່ຽງທຳ ແລະ ຖືກຕ້ອງຕາມກົດໝາຍ, ຕາມທິດນຳທີ່ວ່າ ລົງໂທດຜູ້ກະທຳຜິດ ແລະ ບໍ່ລົງໂທດຜູ້ບໍລິສຸດ, ເຮັດໃຫ້ຫາງສຽງຈົ່ມວ່າຂອງສັງຄົມທີ່ມີຕໍ່ສານປະຊາຊົນນະຄອນຫຼວງວຽງຈັນ ນັບມື້ຫຼຸດລົງເທື່ອລະກ້າວ, ພ້ອມທັງເຄື່ອນໄຫວຕາມພາລະບົດບາດ, ໜ້າທີ່ວິຊາສະເພາະ, ນຳພາໃນການຄົ້ນຄວ້າ, ພິຈາລະນາ, ຕັດສິນໃນການພິພາກສາຄະດີ ໃຫ້ຮັບປະກັນທາງດ້ານຄຸນນະພາບ, ຄົບຖ້ວນ, ຮອບດ້ານ ແລະ ພາວະວິໄສ. ຊີ້ນຳຢ່າງໃກ້ຊິດກັບບັນດາຄະນະສານໃຫ້ເພີ່ມທະວີການເກັບກຳຂໍ້ມູນຫຼັກຖານໃຫ້ຄົບຖ້ວນ, ໄດ້ສົມທົບກັບຄູ່ຄວາມ ແລະ ພາກສ່ວນທີ່ກ່ຽວຂ້ອງ ເພື່ອເຮັດໃຫ້ການແກ້ໄຂຄະດີມີຄວາມສະດວກ, ວ່ອງໄວ. ທຸກບັນຫາ ແລະ ຂໍ້ມູນຫຼັກຖານຂອງຄູ່ຄວາມທີ່ສະເໜີຕໍ່ສານ ໄດ້ຮັບການແກ້ໄຂຢ່າງຖືກຕ້ອງ, ວ່ອງໄວ ແລະ ຄົບຖ້ວນ. ນອກນີ້ຍັງໄດ້ນຳພາ ແລະ ຊຸກຍູ້ຄະນະສານພິພາກສາເຄື່ອນທີ່ໄດ້ແປດຄັ້ງ. ຜ່ານມາສານນະຄອນຫຼວງວຽງຈັນມີຄະດີຄ້າງມາ 1,374 ເລື່ອງ, ເຂົ້າໃໝ່ 1,772, ລວມທັງໝົດ 3,146 ເລື່ອງ, ສາມາດແກ້ໄຂໄດ້ 1,642 ເລື່ອງ, ກວມເອົາ 52.19 ສ່ວນຮ້ອຍ. ຍັງຄ້າງປັດຈຸບັນ 1,504 ເລື່ອງ, ຂໍອຸທອນ 207 ເລື່ອງ ເທົ່າກັບ 12.6 ສ່ວນຮ້ອຍ ແລະ ຂໍລົບລ້າງສີ່ເລື່ອງ. ເພື່ອເຮັດໃຫ້ຄາດໝາຍສູ້ຊົນທີ່ວາງໄວ້ໄດ້ຮັບການຈັດຕັ້ງປະຕິບັດໃນຕໍ່ໜ້າໃຫ້ປາກົດຜົນເປັນຈິງ, ຈະສຸມໃສ່ຫົກທິດທາງຕົ້ນຕໍຄື ເພີ່ມທະວີການສຶກສາອົບຮົມການເມືອງແນວຄິດ, ຍົກລະດັບທາງດ້ານທິດສະດີ ແລະ ວິຊາສະເພາະໃຫ້ຜູ້ພິພາກສາ ແລະ ພະນັກງານສານປະຊາຊົນນະຄອນຫຼວງວຽງຈັນ ແລະ ສານປະຊາຊົນເຂດ, ສືບຕໍ່ປັບປຸງຈັດວາງຊັບຊ້ອນພະນັກງານລັດຖະກອນໃນຂອບເຂດຄວາມຮັບຜິດຊອບຂອງຕົນ ໃຫ້ແທດເໝາະກັບໜ້າວຽກງານຕົວຈິງ, ສ້າງເງື່ອນໄຂ, ກົນໄກອຳນວຍຄວາມສະດວກໃຫ້ປະຊາຊົນບັນດາເຜົ່າສາມາດເຂົ້າເຖິງຂະບວນການຍຸຕິທຳໄດ້ຢ່າງສະດວກ, ປັບປຸງແຜນການ, ກົນໄກການຄົ້ນຄວ້າຄະດີໃຫ້ມີຄວາມໂປ່ງໃສໃນທຸກຂັ້ນຕອນ, ເອົາໃຈໃສ່ຕິດຕາມກວດກາການປະພຶດ, ການປະຕິບັດໜ້າທີ່ຂອງຜູ້ພິພາກສາ ໃຫ້ປະຕິບັດຖືກຕ້ອງຕາມກົດໝາຍ, ມີຈິດໃຈຮັບໃຊ້ປະຊາຊົນຢ່າງແທ້ຈິງ ແລະ ສືບຕໍ່ປະຕິບັດກົນໄກການປະສານສົມທົບກັບພາກສ່ວນກ່ຽວຂ້ອງໃຫ້ເປັນປົກກະຕິ, ເພື່ອໃຫ້ການພິຈາລະນາແກ້ໄຂຄະດີມີຄວາມຖືກຕ້ອງ ແລະ ວ່ອງໄວຂຶ້ນກວ່າເກົ່າ. ຈາກນັ້ນໃນພິທີກໍໄດ້ຜ່ານມະຕິຂອງຄະນະປະຈຳສະພາແຫ່ງຊາດ ສະບັບເລກທີ 290/ຄປຈ ວ່າດ້ວຍການແຕ່ງຕັ້ງຮອງປະທານສານປະຊາຊົນທ້ອງຖິ່ນ ໄດ້ຕົກລົງແຕ່ງຕັ້ງທ່ານ ພູສາຄອນ ເມືອງວົງ ຜູ້ພິພາກສາຊັ້ນ 2 ຫົວໜ້າຄະນະສານແພ່ງ ສານປະຊາຊົນເຂດ 1 ນະຄອນຫຼວງວຽງຈັນ ເປັນຮອງປະທານສານປະຊາຊົນເຂດ 1 ນະຄອນຫຼວງວຽງຈັນ. ມະຕິຂອງຄະນະປະຈຳສະພາແຫ່ງຊາດ ສະບັບເລກທີ 291/ຄປຈ ວ່າດ້ວຍການແຕ່ງຕັ້ງປະທານສະພາປະຊາຊົນທ້ອງຖິ່ນ, ຄະນະປະຈຳສະພາແຫ່ງຊາດໄດ້ຕົກລົງແຕ່ງຕັ້ງທ່ານນາງ ມາໄລຄຳ ສຸນາພັນ ເປັນຜູ້ພິພາກສາຊັ້ນ 4 ຮັກສາການປະທານສານປະຊາຊົນນະຄອນຫຼວງວຽງຈັນ. ຕຸລາ 2025 ທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ແມັດ ເວດສະເທີນ ທູດການຄ້າ ພ້ອມດ້ວຍຄະນະຈາກສະຖານເອກອັກຄະລັດຖະທູດແຫ່ງລາຊະອານາຈັກອັງກິດ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດນີ້, ທ່ານຮອງເຈົ້າຄອງນະຄອນຫຼວງວຽງຈັນ ໄດ້ສະແດງຄວາມຍິນດີຕ້ອນຮັບທ່ານ ແມັດ ເວດສະເທີນ ພ້ອມດ້ວຍຄະນະ ທີ່ໄດ້ບິແບ່ງເວລາໃນການເຂົ້າຢ້ຽມຢາມນະຄອນຫຼວງວຽງຈັນ, ເຊິ່ງການຢ້ຽມຢາມຂອງທ່ານໃນຄັ້ງນີ້ ແມ່ນໃນທ່າມກາງບັນຍາກາດແຫ່ງການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ລາຊະອານາຈັກອັງກິດຄົບຮອບ 70 ປີ. ດັ່ງນັ້ນ, ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງວຽງຈັນໃນຄັ້ງນີ້ ຈະເປັນການເສີມສ້າງຄວາມຮັບຮູ້ເຂົ້າໃຈ, ໃຫ້ບົດຮຽນປະສົບການເຊິ່ງກັນແລະກັນ ໃນຂົງເຂດການຮ່ວມມືມິດຕະພາບລະຫວ່າງສອງຝ່າຍ, ໃນຂົງເຂດການລົງທຶນທາງດ້ານເສດຖະກິດການຄ້າ, ການແລກປ່ຽນວັດທະນະທຳ, ການທ່ອງທ່ຽວ, ເພື່ອສ້າງໂອກາດ ແລະ ເງື່ອນໄຂໃນການຮ່ວມມືກັນໃນອະນາຄົດ. ພ້ອມນີ້ຍັງໄດ້ແຈ້ງໃຫ້ຊາບກ່ຽວກັບສະພາບອັນພົ້ນເດັ່ນຂອງນະຄອນຫຼວງວຽງຈັນ, ເຊິ່ງປັດຈຸບັນນະຄອນຫຼວງວຽງຈັນມີເຂດເສດຖະກິດພິເສດຫົກແຫ່ງຄື ເຂດພັດທະນາກວມລວມໄຊເສດຖາ, ເຂດເສດຖະກິດພິເສດບຶງທາດຫຼວງ, ເຂດເສດຖະກິດພິເສດດົງໂພສີ, ເຂດເສດຖະກິດພິເສດລ່ອງແທ່ງວຽງຈັນ ແລະ ເຂດວຽງຈັນໂລຈິສຕິກ, ເຂດອຸດສາຫະກຳການຄ້າໂນນທອງ. ສຳລັບປີ 2025 ນີ້, ນະຄອນຫຼວງວຽງຈັນກະກຽມຫຼາຍກິດຈະກຳເພື່ອສະເຫຼີມສະຫຼອງວັນບຸນໃຫຍ່ສຳຄັນຂອງພັກຂອງຊາດ, ໂດຍສະເພາະການສະເຫຼີມສະຫຼອງເນື່ອງໃນໂອກາດສາມວັນປະຫວັດສາດ, ວັນຊາດຂອງພັກ. ງານປະເພນີທີ່ສຳຄັນອັນໜຶ່ງກໍແມ່ນການຈັດງານບຸນນະມັດສະການພະທາດຫຼວງ. ພ້ອມດຽວກັນ, ໃນກາງເດືອນພະຈິກນີ້ ກໍແມ່ນການຈັດການແຂ່ງຂັນມະຫະກຳກິລາແຫ່ງຊາດທີ່ນະຄອນຫຼວງວຽງຈັນຈະໄດ້ເປັນເຈົ້າພາບ, ຖືວ່າເປັນງານສຳຄັນຂອງພວກເຮົາທົ່ວປະເທດ. ທ່ານ ແມັດ ເວດສະເທີນ ໄດ້ສະແດງຄວາມຂອບໃຈຕໍ່ທ່ານຮອງເຈົ້າຄອງທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງໄດ້ແຈ້ງໃຫ້ຊາບກ່ຽວກັບຈຸດປະສົງການຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງວຽງຈັນ ແລະ ຫວັງວ່າການເດີນທາງມາໃນຄັ້ງນີ້ຈະເປັນບາດກ້າວອັນດີຂອງການພົວພັນຮ່ວມມືລະຫວ່າງນະຄອນຫຼວງວຽງຈັນ ແລະ ລາຊະອານາຈັກອັງກິດ ໃຫ້ມີການຢ້ຽມຢາມແລກປ່ຽນບົດຮຽນເຊິ່ງກັນແລະກັນໃຫ້ນັບມື້ນັບຫຼາຍຂຶ້ນກວ່າເກົ່າ. ກອງປະຊຸມໄດ້ເປີດຂຶ້ນໃນວັນທີ 24 ຕຸລາ 2025 ຢູ່ທີ່ສູນການຮ່ວມມືສາກົນ ແລະ ການຝຶກອົບຮົມ ICTC ພາຍໃຕ້ການເປັນປະທານຂອງ ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ, ພ້ອມມີບັນດາຂະແໜງການທີ່ກ່ຽວຂ້ອງ, ແຂກທີ່ຖືກເຊີນທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ກອງປະຊຸມກໍເພື່ອແລກປ່ຽນບົດຮຽນທາງດ້ານວິຊາການກ່ຽວກັບການສົ່ງເສີມສຸຂະພາບຜົ້ງປາກ ແລະ ແຂ້ວ ລະຫວ່າງທັນຕະແພດດ້ວຍກັນ ແລະ ກັບທັນຕະແພດປະເທດເພື່ອນມິດ, ເພື່ອເປັນການຊຸກຍູ້ສົ່ງເສີມບົດຮຽນອັນດີເລີດທາງດ້ານວຽກງານທັນຕະກຳ, ເພື່ອຊ່ວຍຍົກລະດັບຄວາມຮູ້ຄວາມສາມາດຂອງທັນຕະແພດລາວໃຫ້ສູງຂຶ້ນ. ໃນກອງປະຊຸມຄັ້ງນີ້ ມີສະມາຊິກສະມາຄົມເຂົ້າຮ່ວມທັງໝົດ 500 ກວ່າຄົນ. ໃນກອງປະຊຸມແມ່ນໄດ້ເຊີນເອົາວິທະຍາກອນທັງພາຍໃນ ແລະ ຕ່າງປະເທດຈຳນວນ 19 ທ່ານ ມາໃຫ້ຄວາມຮູ້ແກ່ທັນຕະແພດຂອງລາວ ເຊັ່ນ ວິທະຍາກອນຈາກຄະນະທັນຕະແພດສາດ ມະຫາວິທະຍາໄລວິທະຍາສາດສຸຂະພາບ ຈາກສາທາລະນະລັດປະຊາຊົນຈີນ, ປະເທດຍີ່ປຸ່ນ, ປະເທດໄທ ແລະ ສະຫະລັດອາເມລິກາ. ໂດຍຫົວຂໍ້ທາງດ້ານວິຊາການທີ່ນຳມາບັນຍາຍ ແມ່ນເນັ້ນໃສ່ເພື່ອໃຫ້ທັນຕະແພດລາວໄດ້ເອົາໄປນຳໃຊ້ ເຊັ່ນ ການແກ້ໄຂຄວາມເຈັບປວດໃນໃບໜ້າ ແລະ ຜົ້ງປາກ, ພະຍາດທາງລະບົບໃນວຽກງານທັນຕະກຳ, ການປະຕິບັດຕົວຈິງໃນການປິ່ນປົວພະຍາດເຫືອກອັກເສບ, ການດັດແປງແຂ້ວ, ແຂ້ວທຽມ, ຊະນິດຕິດ ແລະ ຊະນິດຖອດໄດ້, ການບູລະນະແຂ້ວ, ທັນຕະກຳຮາກທຽມໃນປັດຈຸບັນ, ທັນຕະກຳຮາກທຽມໃນຍຸກດິຈິຕອນ ແລະ ມີຫົວຂໍ້ອື່ນໆທີ່ພົວພັນເຖິງວຽກງານທັນຕະກຳ. ນອກນີ້ຍັງມີຫົວບົດທີ່ສາທິດໃນການນຳໃຊ້ເຄື່ອງມືທາງດ້ານທັນຕະກຳ, ເຊິ່ງມີຜູ້ເຂົ້າຮ່ວມໃນງານນີ້ກໍຈະໄດ້ຮັບຜົນປະໂຫຍດທາງດ້ານວິຊາການ ຈາກການຟັງບັນຍາຍຂອງວິທະຍາກອນ ແລະ ໄດ້ຄະແນນສະສົມເພື່ອນຳເອົາໄປຕໍ່ໃບອະນຸຍາດເຄື່ອນໄຫວວິຊາຊີບປິ່ນປົວໃນອະນາຄົດອີກດ້ວຍ. ນອກຈາກການຟັງບັນຍາຍແລ້ວ, ກໍຍັງໄດ້ໃຫ້ບໍລິສັດຫ້າງຮ້ານຈຳໜ່າຍອຸປະກອນທາງທັນຕະກຳເຂົ້າຮ່ວມໃນງານເປີດໂອກາດໃຫ້ທັນຕະແພດລາວຂອງພວກເຮົາໄດ້ພົບກັບຜະລິດຕະພັນໃໝ່ໆ ທີ່ມີຄວາມຈະເລີນກ້າວໜ້າຂອງຍຸກສະໄໝ, ຊຶ່ງບໍລິສັດພາຍໃນປະເທດ 10 ບໍລິສັດ ແລະ ບໍລິສັດຈາກຕ່າງປະເທດຈຳນວນ 10 ກວ່າບໍລິສັດ. ພິທີເປີດງານວາງສະແດງສິນຄ້າ Alas Expo 2025 ພາຍໃຕ້ຫົວຂໍ້ ວິວັດອາໄສ Living Forward ຈັດຂຶ້ນໃນວັນທີ 21 ຕຸລາ 2025 ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ, ໃຫ້ກຽດເຂົ້າຮ່ວມໂດຍທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ພ້ອມດ້ວຍບັນດາຮອງລັດຖະມົນຕີ, ຫົວໜ້າ, ຮອງຫົວໜ້າກົມ, ຄະນະບໍລິຫານງານ ແລະ ສະມາຊິກສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ພ້ອມດ້ວຍຕາງໜ້າຈາກຂະແໜງການທີ່ກ່ຽວຂ້ອງ, ນັກທຸລະກິດພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ໃນພິທີ, ທ່ານ ວົງໄພ ບຸນມະນີ ປະທານສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ໄດ້ກ່າວວ່າ ງານວາງສະແດງສິນຄ້າ ອາລາສ ເອັກສໂປ ເປັນໜຶ່ງໃນສີ່ກິດຈະກຳປະຈຳປີຂອງສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ, ປະກອບດ້ວຍກອງປະຊຸມໃຫຍ່ຄັ້ງທີ 5 ຂອງສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ, ກອງປະຊຸມທາງວິຊາການ ອາລາສ ເອັກສໂປ ແລະ ງານວາງສະແດງ ອາລາສ ເອັກສໂປ ນີ້ເປັນງານວາງສະແດງທາງດ້ານວຽກງານການອອກແບບ ແລະ ກໍ່ສ້າງ, ເປັນການວາງສະແດງຜົນສຳເລັດການເຄື່ອນໄຫວປະຈຳປີໃນຂົງເຂດສະຖາປັດຕະຍະກຳ ແລະ ວິສະວະກຳໂຍທາລາວ. ນອກນີ້ຍັງເປັນເວທີ ແລະ ພື້ນທີ່ສຳລັບໂອກາດຂອງການພັດທະນາໃໝ່ໃນມິຕິຂອງທຸລະກິດ, ນະວັດຕະກຳ, ການຮ່ວມມື ເພື່ອສົ່ງເສີມວິຊາຊີບຂອງຂະແໜງການດັ່ງກ່າວໃຫ້ຕໍ່ເນື່ອງ. ງານດັ່ງກ່າວຈະໄດ້ດຳເນີນໄປເປັນ 7 ວັນ, ນັບແຕ່ວັນທີ 20 ຫາ 26 ຕຸລາ. ອາລາສ ເອັກສໂປ 2025 ຄັ້ງນີ້ ຈະຖືກນຳສະເໜີຜ່ານຫົວຂໍ້ ວິວັດອາໄສ ຫຼື Living Forward ທີ່ສະທ້ອນໃຫ້ເຫັນເຖິງການເດີນທາງຜ່ານການເວລາຂອງທີ່ຢູ່ອາໄສໃນລາວ ຕັ້ງແຕ່ອະດີດຈົນເຖິງປັດຈຸບັນ ແລະ ສານຕໍ່ສູ່ອະນາຄົດ. ເປັນງານວາງສະແດງທີ່ຈະພາຜູ້ຊົມໄປສຳຫຼວດຮຽນຮູ້ວິວັດທະນາການຂອງສະຖາປັດຕະຍະກຳ ແລະ ການກໍ່ສ້າງໃນລາວ, ເລີ່ມຕັ້ງແຕ່ພູມປັນຍາການອອກແບບກໍ່ສ້າງເຮືອນແບບດັ້ງເດີມ ທີ່ມີຄຸນຄ່າທາງດ້ານວັດທະນະທຳ, ຈົນໄປເຖິງການພັດທະນາປັບປຸງອາຄານທີ່ຢູ່ອາໄສມີຮູບຊົງ ແລະ ລັກສະນະຮ່ວມສະໄໝ, ສາມາດຕອບໂຈດຄວາມຕ້ອງການໃນການໃຊ້ຊີວິດທີ່ຫຼາກຫຼາຍຂອງສັງຄົມໄດ້ຢ່າງມີຄຸນນະພາບ. ພາຍໃນງານວາງສະແດງມີບູດວາງສະແດງສິນຄ້າລວມທັງໝົດ 130 ບູດ, 80 ກວ່າບໍລິສັດ ພາຍໃນ ແລະ ຕ່າງປະເທດ, ບູດຂອງບັນດາບໍລິສັດອອກແບບທີ່ປຶກສາ ແລະ ກໍ່ສ້າງ, ບູດຂອງສະມາຊິກສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ. ຄຽງຄູ່ກັນນັ້ນຍັງມີບູດຂອງສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ, ຄູ່ຮ່ວມມືຂອງສະມາຄົມສະຖາປະນິກ ວິສະວະກອນໂຍທາລາວ ລວມມີ 20 ບູດ, ເຊິ່ງປະກອບດ້ວຍບູດຂອງອົງການຈັດຕັ້ງສາກົນ, ບູດວາງສະແດງຜົນງານຂອງພາກລັດ ແລະ ບູດວາງສະແດງຂອງພາກສ່ວນການສຶກສາຈຳນວນໜຶ່ງ. ນອກຈາກການວາງສະແດງສິນຄ້າ, ວັດສະດຸ ແລະ ນະວັດຕະກຳເພື່ອການກໍ່ສ້າງແລ້ວ, ຕະຫຼອດ 7 ວັນຂອງງານເອັກສໂປ ຍັງຈະມີກິດຈະກຳຫຼາກຫຼາຍ ທາງດ້ານສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ແລະ ຜູ້ປະກອບການຮ່ວມມືຈັດກິດຈະກຳທີ່ຫຼາກຫຼາຍ, ບໍ່ວ່າຈະເປັນການອອກບູດວາງສະແດງສິນຄ້າ, ຜະລິດຕະພັນຂອງບັນດາບໍລິສັດທີ່ກ່ຽວຂ້ອງກັບຂະແໜງການ, ກິດຈະກຳເສວະນາແລກປ່ຽນຄວາມຮູ້ ອາລາສ ອາວອດ, ກິດຈະກຳການປະກວດ ແລະ ໃຫ້ລາງວັນຜົນການອອກແບບດີເດັ່ນປະຈຳປີຂອງສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ, ນິທັດສະການ ແລະ ກິດຈະກຳເວີກຊັອບປິ່ນອ້ອມພາຍໃນ ແລະ ຄາດວ່າງານວາງສະແດງສິນຄ້າໃນປີນີ້ ຈະເປັນພື້ນຖານ ແລະ ບົດຮຽນອັນດີໃຫ້ແກ່ການຈັດງານໃນປີຕໍ່ໆໄປ. ພິທີດັ່ງກ່າວໄດ້ຈັດຂຶ້ນທີ່ໂຮງຮຽນ ມສ ກອນຕື່ນ ແລະ ໂຮງຮຽນປະຖົມບ້ານແຄ ໂດຍການເຂົ້າຮ່ວມຂອງທ່ານນາງ ສວຍ ພົງສະຫວັນ ປະທານສະຫະພັນແມ່ຍິງເມືອງ, ທ່ານ ສົມພອນ ອຸດທະຍາ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີທີມງານ ແລະ ອົງການແພຣນສາກົນປະຈຳເມືອງປາກທາ, ຄະນະອຳນວຍການອົງການຈັດຕັ້ງ, ບັນດາຄູອາຈານ, ພໍ່ແມ່ນັກຮຽນ ຕະຫຼອດຮອດນ້ອງນັກຮຽນເຂົ້າຮ່ວມ. ທ່ານນາງ ສວຍ ພົງສະຫວັນ ໄດ້ຍົກໃຫ້ເຫັນເຖິງປະຫວັດຄວາມເປັນມາຂອງວັນເດັກຍິງສາກົນວ່າ ປີ 2015 ຫຼັງສິ້ນສຸດເປົ້າໝາຍສະຫັດສະຫວັດແຫ່ງການພັດທະນາປີ 2015 ແລະ ເຂົ້າສູ່ເປົ້າໝາຍພັດທະນາແບບຍືນຍົງປີ 2016 ລັດຖະບານລາວໄດ້ນຳສະເໜີຕົວລະຄອນນາງນ້ອຍ ເຊິ່ງເປັນຕົວແທນໃຫ້ແກ່ເດັກຍິງ 700,000 ກວ່າຄົນໃນປະເທດລາວ. ຕົວລະຄອນດັ່ງກ່າວໄດ້ສ້າງຂຶ້ນເພື່ອເປັນຕົວແທນຂອງເດັກຍິງ ແລະ ໄວໜຸ່ມຍິງທຸກຄົນ ເພື່ອຮຽກຮ້ອງໃຫ້ພາກສ່ວນຕ່າງໆເອົາໃຈໃສ່ບັນຫາ ແລະ ສິ່ງທ້າທາຍທີ່ໄວໜຸ່ມຍິງກຳລັງປະເຊີນຢູ່, ເປັນການປູກຈິດສຳນຶກ ແລະ ສຸມໃສ່ວຽກງານພັດທະນາເດັກຍິງ ແລະ ໄວໜຸ່ມຍິງທຸກຂະແໜງການໃນຂອບເຂດທົ່ວປະເທດ. ນາງນ້ອຍໄດ້ຖືກສ້າງຂຶ້ນມາເປັນຈຸດເລີ່ມຕົ້ນໃນການສົນທະນາ ແລະ ໃຫ້ຄວາມສົນໃຈກ່ຽວກັບບັນຫາສິ່ງທ້າທາຍ, ຄວາມຖືກຕ້ອງຂອງສະເພາະຂອງເດັກຍິງ ແລະ ໄວໜຸ່ມຍິງ ເພື່ອໃຫ້ພວກເຂົາໄດ້ເຂົ້າເຖິງທັກສະ ແລະ ທ່າແຮງບົ່ມຊ້ອນຂອງພວກເຮົາໄດ້ຢ່າງເຕັມທີ່. ດັ່ງນັ້ນ, ໃນວັນທີ 11 ຕຸລາ 2016 ເປັນຕົ້ນມາ, ຈຶ່ງໄດ້ເລີ່ມມີການສະເຫຼີມສະຫຼອງວັນເດັກຍິງສາກົນໃນທຸກໆປີ, ເພື່ອເປັນການສະເຫຼີມສະຫຼອງຜົນສຳເລັດ ແລະ ລາຍງານຄວາມຄືບໜ້າຂອງວຽກງານໂຄງການພັດທະນາໄວໜຸ່ມຍິງ, ການສ້າງຄວາມຮ່ວມມື ແລະ ເພື່ອເປັນການສະໜັບສະໜູນຄວາມໝາຍໝັ້ນທີ່ເຄີຍໃຫ້ໄວ້ຕໍ່ກັບ ໄວໜຸ່ມຍິງ, ການກະຕຸກຊຸກຍູ້ສົ່ງເສີມສ້າງຄວາມເຂັ້ມແຂງໃຫ້ແກ່ເດັກຍິງ, ຍິງໜຸ່ມ ແລະ ເດັກຊາຍ, ຊາຍໜຸ່ມ ດ້ວຍວິໄສທັດທີ່ວ່າບໍ່ປ່ອຍໃຫ້ໃຜຢູ່ຂ້າງຫຼັງ. ດັ່ງນັ້ນ, ສະມັດຊາໃຫຍ່ແຫ່ງອົງການສະຫະປະຊາຊາດ ໄດ້ຕົກລົງເຫັນດີຮັບຮອງເອົາວັນທີ 11 ຕຸລາຂອງທຸກໆປີ ເປັນວັນສະເຫຼີມສະຫຼອງວັນເດັກຍິງສາກົນ. ທັງນີ້ກໍເພື່ອເປັນການສົ່ງເສີມສິດທິຂອງເດັກຍິງ, ຮັບຮູ້ເຖິງບັນຫາສິ່ງທ້າທາຍທີ່ເດັກຍິງກຳລັງປະເຊີນຢູ່ໃນຂອບເຂດທົ່ວໂລກ. ວັນເດັກສາກົນເປັນວັນທີ່ປະຕິບັດຕາມສາກົນ ທີ່ປະກາດໂດຍສະຫະປະຊາຊາດ ຫຼື ເອີ້ນອີກຢ່າງໜຶ່ງວ່າ ວັນເດັກແມ່ຍິງ ແລະ ວັນເດັກແມ່ຍິງສາກົນ. ວັນທີ 11 ຕຸລາ 2012 ເປັນວັນທຳອິດຂອງເດັກຍິງ ແລະ ເຫັນໄດ້ວ່າມີການສະໜັບສະໜູນໂອກາດສຳລັບແມ່ຍິງຫຼາຍຂຶ້ນ. ໂອກາດດຽວກັນນີ້ກໍຍັງໄດ້ຮັບຊົມການສະແດງສິລະປະວັນນະຄະດີ, ການແຂ່ງຂັນຖາມຕອບຂອງນ້ອງນັກຮຽນ.